ໄດ້ກິນຫຍັງ? ໄດ້ກິນຫຍັງ? ກິນຫອຍ. ກິນຫອຍ. ເອີ. ຈີ່ບໍ່ວ່າຕົ້ມ? ຕົ້ມ. ຕົ້ມເອົາ. ເອົາ ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ສາຄອນກໍໄດ້ມາຖ່າຍຄລິບແຖວບ້ານເນາະພີ່ນ້ອງ ມາຖ່າຍຄລິບ ຊື່ກໍແມ່ນແມ່ກົດເນາະພີ່ນ້ອງ ຫຼືວ່າຖານະກໍບໍ່ຄ່ອຍມີປານໃດເນາະແຖວບ້ານ ກໍເລີຍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງນີ້ແຫຼະວ່າ ສະຖານທີ່ການເປັນຢູ່ເປັນຈັ່ງໃດ ເຮືອນຊານບ້ານຊ່ອງເປັນຈັ່ງໃດເນາະ ໃນການໃຊ້ຊີວິດຂອງເພິ່ນເນາະ ຫຼືວ່າລຳບາກສ່ຳໃດເນາະ ກໍມາເບິ່ງນຳກັນເລີຍເນາະພໍ່ແມ່ພີ່ນ້ອງ. ຊິພາໄປເບິ່ງເລີຍນີ້ເນາະ. ນີ້ກໍມາຮອດຈອດເຖິງແລ້ວເດີພໍ່ແມ່ພີ່ນ້ອງ. ເຮັດຫຍັງນີ້? ຮະ? ເຮັດຫຍັງ? ດັງຄົດ. ຂີ້ຫ້ອຍບໍ່? ໂອ້ ສະຖານະການເປັນຢູ່ກະຊິປະມານນີ້ລະ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ນີ້ແຫຼະ ນີ້ກໍຊິໄປຖາມແມ່ລະເນາະ ວ່າມີລູກຈັກຄົນ ແລ້ວກະເຮັດວຽກຫຍັງແດ່. ນີ້ກະເປັນແມ່ລະເນາະ ພໍ່ແມ່ພີ່ນ້ອງ. ນີ້ກະຫາກະຈີ່ຫອຍ ກິນແລ້ວ ກິນແລ້ວບໍ່ເຂົ້າແລງ? ກິນແລ້ວ ກິນແລ້ວ. ເອີ ໄດ້ກິນຫຍັງ? ໄດ້ກິນຫຍັງ? ກິນຫອຍ. ກິນຫອຍ. ເອີ. ຈີ່ບໍ່ວ່າຕົ້ມ? ຕົ້ມ. ຕົ້ມເອົາ. ເອີ. ຈະເອົາ ລາວແບບຢາກອາຍເນາະ ພໍ່ແມ່ພີ່ນ້ອງ ລາວຢາກອາຍແດ່ ລູກລາວກໍຢາກອາຍເນາະ. ຕົ້ມແບບ ຕົ້ມຊື່ໆບໍ່? ຕົ້ມຈ້ຳແຈ່ວບໍ່ຫອຍ? ເອີ. ໂອ້ ພໍ່ແມ່ພີ່ນ້ອງ ນີ້ກໍຊິເປັນລູກລາວ. ຈັກຄົນລູກເດ້? ລູກ. ເອີ. ເກົ້າຄົນ ເກົ້າຄົນ ຫົກ. ເທົ່າໃດ? ຫົກຄົນບໍ່? ອໍ ແຕ່ວ່າການອາໄສຢູ່ນີ້ ຖືວ່າລຳບາກບໍ່? ແບບ ກໍບໍ່ປານໃດເນາະ. ບໍ່. ບໍ່ລຳບາກປານໃດ. ໂອ້ ຊິແມ່ນແບບຊິນແລ້ວເນາະ ກັບຊີວິດແບບນີ້ເນາະ. ເບິ່ງກ່ອນ ບັກນວນກ່ອນ. ນີ້ ລູກລາວ. ເຂົ້າດຳລະ ເຂົ້າຕາ. ນີ້ແຫຼະໜ້າຕາຂອງຫອຍເນາະ. ເປີດເພິ່ນກິນ ໝົດແລ້ວບໍ່? ກິນຫອຍໝົດແລ້ວບໍ່? ໝົດ. ຂໍອະນຸຍາດຖ່າຍເທິງໆເດີ. ນີ້ກໍຊິເປັນໝາກພິກ ໝາກເກືອ ແລ້ວກໍສະເວີນຳເນາະພີ່ນ້ອງ. ນີ້ກໍແມ່ນເຮືອນຄົວແລ້ວເນາະ. ພື້ນກໍບໍ່ໄດ້ມີ ບໍ່ໄດ້ ດິນສົດໂລດ ບໍ່ໄດ້ປູພື້ນເນາະ. ເຄື່ອງ ນີ້ກໍແມ່ນຫວດເນາະ. ຍັງບໍ່ທັນສຸກເດ້ ຍັງຈະຊິກິນ. ຜົວຈະໄປໃສ ຜົວເຈົ້າ? ໃຜຊິຮູ້ມັນ. ບໍ່ໄດ້ເຮັດວຽກຫຍັງບໍ່ຊ່ວງນີ້? ໂຕເຮືອນວຽກອີ່ຫຍັງມັນຊິເຮັດ. ຢູ່ຊື່ໆບໍ່? ເອີ. ດຳນາແລ້ວລະຕິ? ແລ້ວແຫຼະ. ແລ້ວ ຈັກຄົນດຳ ຜູ້ໃດລະດຳ? ມີແຕ່ຜູ້ເຈົ້າເອງບໍ່ດຳ? ເອີ. ຄົນດຳເມືອຕຶງ. ແລະນີ້ກໍດຳເປັນບໍ່ນານີ້? ເຈົ້າ ເປັນຄືກັນເນາະ. ຊິສຸກແລ້ວບໍ່ຫອຍ? ຄົນຈີ່ຫອຍກະຊື່ຈັ່ງໃດພຸ້ນນະ? ເດືອນ. ດາວເດືອນ. ດາວເດືອນເນາະ. ໂອ້ ນ້ອງດາວເດືອນເນາະ. ລາວເວົ້າມ່ວນເດ້ ແຕ່ວ່າລາວບໍ່ຢາກສູ່ເວົ້າປານໃດ. ຊື່ແກ້ວ ລາວຊື່ເທບ ຊື່ແກ້ວ ຊື່ກອມ. ເຈົ້າເດ້ ຊື່ຈັ່ງໃດ? ກອມ. ກອມ. ໂອ້ ແລ້ວຜູ້ນີ້ເດ້? ນີ້ ຜູ້ນີ້ໜ້ອຍນີ້ ຮະ? ຕູມ. ຕູມ. ໂອ້ ນີ້ເນາະ ເຂົາເຈົ້າຍັງຖ້າຊິກິນຫອຍເນາະ ພໍ່ແມ່ພີ່ນ້ອງ ແຕ່ວ່າຍັງຈີ່ຫອຍຢູ່. ແມ່ເຖົ້າລະກິນແລ້ວບໍ່ເຂົ້າ? ແມ່ ຕົວນີ້ມັນສຸກແລ້ວ. ສຸກແລ້ວບໍ່? ຍັງຕິ. ຫາກະຈີ່ບາງຢ່າງນີ້ເນາະ. ເດືອນຈີ່ໜຶ່ງ. ວ່າ ກິນເຂົ້າກັບຫອຍ. ຫອຍນີ້ແມ່ນເກັບຢູ່ໃສຫອຍນີ້? ເລ່ນ. ຢູ່ເລ່ນບໍ່? ອໍ ຫອຍນີ້ເກັບມື້ໃດຫອຍນີ້? ເກັບມື້ນີ້. ຜູ້ໃດໄປເກັບ? ຜູ້ໃດໄປເກັບ? ບໍ່ກັນເກັບ. ກັນ. ກັນ ໂຄດດຸກັນ. ຫາເຫັດ. ເຈົ້າຫາເຫັດບໍ່? ໄດ້ຢູ່ບໍ່ເຫັດ? ໄດ້. ໃສ່ ກິນໝົດເລີຍ. ກິນໝົດລະ. ເຮັດຈັ່ງໃດກິນເຫັດ? ຕຳ. ຕຳ. ໂອ້ ສະແດງວ່າລາວຜູ້ນີ້ລາວຫາເຫັດເນາະພີ່ນ້ອງ. ລາວຫາເຫັດແຫຼະ ລາວກໍໄດ້ມາໃນຕອນເຊົ້າ. ໄດ້ຈັກດອກເຫັດ? ໄດ້ຫຼາຍຢູ່ບໍ່? ໄດ້ຫຼາຍ ແລ້ວກໍເຮັດກິນ ກິນເພນ ຫຼືກິນເຊົ້າຈະກິນນະ? ຕອນເຊົ້າບໍ່ ຕອນເພນ? ຕອນແລງບາງຢ່າງນີ້ບໍ່? ໂອ້ ສະແດງວ່າຕຳເອົາເນາະ. ຫອຍຫັ້ນກັນເນາະ ເປັນຄົນເກັບເນາະ. ອໍ ແຕ່ເຂົາກໍໄດ້ປານິນໂຕນ້ອຍໆ ໃຫ້ກິນ. ສົມມຸດວ່າກິນໝົດຕອນນັ້ນ ມື້ອື່ນຕອນເຊົ້າຊິເຮັດກິນຫຍັງອີກ? ກິນຫອຍ. ກິນຫອຍຄືເກົ່າບໍ່? ກິນຫອຍໂຕເກັບມື້ນີ້ນີ້ບໍ່? ໂອ້ ແມ່ສຸກເລີຍ. ມາຕິ ນີ້ຢ່າຫຼິ້ນ ຢ່າຫຼິ້ນໂຕນີ້ ໂຕນີ້ກໍໄມ້ເຫັດເດີ ໄມ້ເຫັດເດີ. ເຫັດໂບງແບບ ນີ້ແຫຼະພີ່ນ້ອງ ກໍເລີຍມາຖ່າຍແຫຼະ ວ່າງຈາກມາເຮັດວຽກ ເລີກມາເຮັດວຽກແລ້ວກໍເລີຍມາຖ່າຍນະພີ່ນ້ອງ ຖ່າຍໃຫ້ພໍ່ແມ່ພີ່ນ້ອງມາເບິ່ງນີ້ແຫຼະ. ນີ້ແຫຼະຊີວິດການເປັນຢູ່ຂອງຄົນ. ຈະໄດ້ສຸກແລ້ວບໍ່? ໄຕເຈນກ່ອນ. ເຈນນະ ຈະຕີເຂົ້າ. ຕີໄດ້ ຕີໄດ້. ຈຸດ ມັກຕີຄົນ ອີກນະ ມັກຕີຄົນ ຂ້ອຍບໍ່ໃຫ້ຂະໜົມມັກຕີ. ຮະ? ວ່ານ້ອງຂ້ອຍບໍ່ໃຫ້ຂະໜົມມັນຕີ. ໂອ້ ມັນກໍໃຫ້ຂະໜົມມັນກໍຕີ ເນາະ. ຕອນເຂົ້າໄປຢູ່ ມື້ນີ້ໄປໃສໃນມື້ນີ້? ເຮັດຫຍັງໃນມື້ນີ້? ຢູ່ ກະໂພດ ນີ້ກະໂພດ. ຫຍັງນີ້? ຢູ່ປູສອງລາເຈນ. ກິນໃຫ້ເບິ່ງເດີ ເບິ່ງຫັ້ນ ກິນໃຫ້ເບິ່ງເດີ ເບິ່ງໜ້ອຍໜຶ່ງຫັ້ນ. ເຈົ້າ ເອົາກ່ອນ. ກິນກະ ໄປບໍ່ ບໍ່ກິນກະ ກະ. ກິນເບິ່ງ ກິນເບິ່ງ. ອ້າວ ແມ່ຈ້າ ມັນບໍ່ກິນ ບໍ່ແທ້. ກໍກິນ. ນີ້ແຫຼະພີ່ນ້ອງ. ເອົາ ໃຫ້ແມ່ກິນ. ເດ້ ມັນຕ້ອງເປັນ ເອົາກໍຊິວ່າອີເດືອນນັ້ນນະ ເນັດເດີ. ໃນຄອບຄົວເນາະ. ກິນໝົດ ກິນເຍອະວະ ໂອ້ຍ ເອົາກິນ ໄມ່ ເອົາກິນ. ຈ້າ ແຊບບໍ່? ອັນນີ້ລະໄດ້. ເອີ ນີ້ ໄດ້ແນວກິນແລ້ວກໍນີ້ເນາະ. ເຈົ້າເດ້ ເຈົ້າບໍ່ກິນບໍ່? ຕອນໃດເຈົ້າຊິກິນ? ກິນຕິ. ເອົາກ່ອນ. ກິນ ກິນ ເອົາກັນ ມາກິນ ກິນເອົາທາງນີ້ ກິນຢູ່ທາງນີ້. ເອີ ຈັກອີຫຍັງອະ ກັນດຸກນະ ອະ ເຮີເຈນສຸກ. ລູກຊາຍກົກ ແລ້ວກໍແມ່ນໄປຮັບຈ້າງເນາະ. ເອີ ກົດແມ່ນໄປຮັບຈ້າງ ໂຕດຳນາໄວທີ່ສຸດນັ້ນແຫຼະທຸກຄົນ ທີ່ວ່າຖ່າຍຕອນມື້ນັ້ນ ນີ້ກໍເລີຍມາຖ່າຍ. ອັນກໍເປັນຜູ້ທີສອງຊື່ກັນເນາະ ຜູ້ທີ່ວ່າເພິ່ນເກັບຫອຍເນາະ ມື້ນີ້ເນາະພີ່ນ້ອງ ເພາະວ່າເກັບຫອຍ. ລູກເພິ່ນຈະເປັນດຸຄູ່ຄົນນະພີ່ນ້ອງ ເພາະວ່າ ຈັກຊິວ່າຈັ່ງໃດ ນ້ອຍໆນີ້ກໍຫາຫອຍ ເກັບຫອຍ ເອົາ ມາກິນ ນີ້ກໍຫາເຫັດເນາະພີ່ນ້ອງ. ນີ້ແຫຼະ ຊີວິດພວກ ຊີວິດຄອບຄົວລາວເນາະພີ່ນ້ອງ. ຕອນເຊົ້າມື້ອື່ນນີ້ກໍໄປໃສຕໍ່ພຸ້ນນີ້ ເດັກນ້ອຍນີ້? ໄປຫາເກັບຫອຍ. ຫາເກັບຫອຍຄືເກົ່າບໍ່? ເອີ. ປູຍັງບໍ່ໄດ້ບໍ່? ປູຍັງ ປູນະ ປູ ກະປູ ກະປູຫັ້ນແມ່ນບໍ່ໄດ້ບໍ່? ບໍ່ ໄດ້ ໄດ້ບໍ່? ບໍ່ໄດ້ ໄດ້ບໍ່ຫຼາຍເນາະ ຫຼືວ່າໄດ້ຫຼາຍບໍ່? ໃສ່ກະປູຈິບໍ່? ນີ້ແຫຼະ ນີ້ແຫຼະເພິ່ນກິນຫອຍທຸກຄົນ. ວ້າ ພໍດີ. ມີຄວາມສຸກເດ້ ຂະໜາດແຕ່ງໂຕນີ້ສຸດຍອດເດີກັນນີ້. ຍັງໃສ່ກະເປົາຢູ່ ເດ້ ເບິ່ງໄປ ເບິ່ງແຂ່ງກັນ. ເອົາ ກະດູກຫອຍ. ອຸ້ຍ ນີ້ດຽວ. ເອົາ ໃສ່ສຸກແລ້ວບໍ່? ແມ່ເພິ່ນໄດ້ກິນແລ້ວບໍ່? ໂອ້ ເຫຼັກປີ້ງກໍມີຂ້າງໃນພີ່ນ້ອງ. ກິນໃຫ້ເບິ່ງນຳກັນ. ຮ້ອນບໍ່? ທຸກຄົນ ຄລິບນີ້ກໍມີແຕ່ສ່ຳນີ້ແຫຼະເນາະ ຖ່າຍໃຫ້ພໍ່ແມ່ພີ່ນ້ອງມາເບິ່ງ ແຕ່ວ່າຖານະກໍຍາກຈົນແຫຼະເນາະ ເພາະວ່າເຂົ້າຫຍັງເພິ່ນກໍຊື້ເຂົ້າເຈົ້າ ເພິ່ນຊື້ເຂົ້າເຈົ້າກິນເນາະ ຫຼືວ່າກຸ້ມໃນທິດດຽວຊື່ໆ ພີ່ນ້ອງ ແລ້ວກໍຊື້ອີກ. ຖານະກໍຄືເຫັນນັ້ນແຫຼະ ເຮືອນຊານບ້ານຊ່ອງເນາະ ການນອນການຢູ່ເພິ່ນເນາະ. ມື້ນີ້ເພິ່ນກິນເຂົ້າກໍແມ່ນກິນຂອງກິນຫອຍພີ່ນ້ອງ ໂຕລູກເພິ່ນຫານີ້ແຫຼະ ກັບກ້ອມເນາະ ກ້ອມແມ່ນຫາເຫັດ ກັນແມ່ນຫາຫອຍເນາະພີ່ນ້ອງ. ເອົາ ຝາກໄວ້ເນາະ ຜູ້ໃດເບິ່ງຄລິບໂຕນີ້ ກໍຝາກກົດໄລກົດແຊເນາະ ກົດຕິດຕາມນຳເດີພໍ່ແມ່ພີ່ນ້ອງ. ຄລິບນີ້ກໍຊິຈົບສ່ຳນີ້ເນາະ ບາຍບາຍ.